ລາວເວົ້າຫຍອກເນາະ ກໍຖືວ່າໂອເຄເນາະພີ່ນ້ອງ. ຢາກໃຫ້ສາວເທືອງນີ້ກ່າວຄຳຂອບມົກຂອບໃຈ ຂອບບຸນຂອບຄຸນທາງເພິ່ນຊື້ໃຫ້ ແລະກໍເພິ່ນຊ່ອຍເຫຼືອຫຼາຍອັນຫຼາຍຢ່າງ. ເອົ້າ ໂດຍ ກໍຂໍຂອບບຸນຂອບຄຸນແມ່ ຄິດນີ້ກໍໄດ້ ແມ່ກົງມາລີກັບເອື້ອຍຈູລີເດີ ທີ່ຍື່ນມືຊ່ອຍຄອບຄົວຂອງລູກ. ກໍຂໍໃຫ້ແມ່ກັບເອື້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ກໍຂໍໃຫ້ແມ່ກັບເອື້ອຍລ່ຳລວຍເງິນທອງເດີ. ສາ ສາທຸເນາະ. ກໍຖືວ່າເກັບໄວ້ເດີບາດນີ້ ເອົາຂຶ້ນໄວ້ເທິງພຸ້ນລະ ຫຼືຊິໄວ້ກັນລ່າງບໍ່? ໄວ້ເທິງພຸ້ນແຫຼ້ວເນາະ. ເບິ່ງ ຂ້ອຍຊິຂຶ້ນໄປສຳຫຼວດເຮືອນບາດນີ້. ເດັກໆໄປທາງໃດບໍ່ແລ້ວລູກ? ຜູ້ໃຫຍ່ແດ່ ພໍຫິ້ວເຄື່ອງຂອງໄດ້ນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ອໍ ໂຕ ພີ່ນ້ອງເອີຍ ເຊິ່ງເປີດພາບຂຶ້ນຕອນແລງບາດນີ້ ເຮືອນສາວເທືອງເຂົ້າຜາໃກ້ຊິຮອບແລ້ວພີ່ນ້ອງເອີຍ. ໂອ້ ພຸ້ນນະ ເພິ່ນໃຊ້ສູດນີ້ຊະກ່ອນ. ສົ້ນໄມ້ຍັງກະເດ້ຢູ່ນີ້ພີ່ນ້ອງ ແລ້ວຕັດຖົມບໍ່ ຫຼືວ່າຈັ່ງໃດ? ຖ້າຖາມຜູ້ໃຫຍ່ເພິ່ນກ່ອນ. ໂຕນີ້ ສົ້ນອັນອີ່ຫຍັງນະ ຄືຂ້າງມັນ. ອັນນີ້ຊິເປັນທາງໜ້າເຮືອນໄດ໋ນີ້. ໂອ້ຍ ລວດລາຍພີ່ນ້ອງເອີຍ ແກ່ນວ່າມັນຄ່ຳ ມັນຫຼູຫຼາ ຂະໜາດບໍ່ທັນແລ້ວໄດ໋ນີ້. ແຜ່ນຝາພຸ້ນ ຍັງຊ່າງເພິ່ນເຮັດກໍໄດ້. ໂພດກໍເຫຼືອຊ່າງບໍ່ຍອມພັກຜ່ອນ ບໍ່ລ້າງມືອີກ ກິນເຂົ້າກໍໄດ້. ເລັ່ງມືເດ້. ອໍ ໂຕ ໃກ້ຊິຮອບແລ້ວນີ້ເນາະ. ຕອນກິນຍັງບໍ່ລ້າງແລ້ວ ແທກຫວ່າງດຽວ. ເອົາ ແທກຫວ່າງດຽວແຫຼະ ແທກລົງ ທາງນີ້ມັນເອົາຕາມສົ້ນຢູ່ຫັ້ນແລ້ວ ອັນນີ້ໄດ້ສົ້ນ. ຄຶງໄວ້ເດີ. ປັດໂຕ ສີທະເລ ອັນນີ້ສີຟ້າ ສີເທິງຟ້າຄັກແນ່ອັນນີ້. ອັນນີ້ຈັ່ງແມ່ນສີເທິງຟ້າ ສີເທິງຟ້າບໍ່ມີເມກບໍ່? ສີເທິງຟ້າຄັກ ສີເທິງຟ້າແນ່ອັນນີ້. ບໍ່ຕົວະຈັກທີບໍ່? ນີ້ແຫຼະພີ່ນ້ອງເອີຍ ເຮືອນສາວເທືອງກໍໄດ້. ນັ້ນເດ້ ມານີ້ກະພີ່ນ້ອງເອີຍ ເອົາ ກ່ອນອື່ນກາບທັກທາຍສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າ FC ທັງນອກທັງໃນ ກໍຍິນດີຕ້ອນຮັບເຂົ້າຊ່ອງ YouTube ຂອງບ່າວບອດ Channel. ກໍຄືມື້ນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ເຮັດເຮືອນນີ້ລະ ເວົ້າງ່າຍໆເນາະ ເພິ່ນໃຫ້ຊື້ຂອງຢູ່ຂອງກິນ ເຂົ້າສານອາຫານແຫ້ງມາໃຫ້ສາວເທືອງ ພີ່ນ້ອງເອີຍ. ກໍຄືມາກິນນຳກັນນີ້ລະ ເວົ້າງ່າຍໆຊະ ເວລາເຮົາເຂົ້າມາເຮັດເຮືອນ ມາເບິ່ງຊ່າງ ກະຢາກກະຕົ້ມກິນ ເຂົ້າສານໜຶ່ງກະສອບ 50 ກິໂລ ພີ່ນ້ອງ. ແຕ່ວ່າເຮົາແກ່ເຂົ້າມາບໍ່ໄດ້ແລ້ວ ຊິໃຫ້ທາງຮ້ານຄ້າເພິ່ນເຂົ້າມາສົ່ງເຂົ້າສານນະເນາະ ພີ່ນ້ອງ. ແຕ່ວ່າເຮົາກະໃຫ້ເງິນແລ້ວລະ ຈັກໜ້ອຍເພິ່ນມາສົ່ງເພິ່ນວ່າເນາະ. ແຕ່ວ່າເຮົາຖືໂຕທີ່ເຮົາຖືເຂົ້າມາໄດ້ກ່ອນ ເພາະວ່າຮ້ານເພິ່ນໃກ້ໆນີ້ ພີ່ນ້ອງເອີຍ. ມາເບິ່ງເນາະວ່າມີຫຍັງແດ່ ພີ່ນ້ອງເອີຍ ເຮົາຊື້ມາ. ອັນເດ້ ໄດ້ເຮືອນໃໝ່ແລ້ວ ເພິ່ນກະຊື້ ໂອ້ຍ ແມ່ນຫຍັງແດ່ອັນນີ້ ພຸ້ນນະ. ໂອ້ ສາວເທືອງ ສະບາຍດີ. ມາຫິ້ວລົງຕຽງຊ່ອຍແດ່ ມັນຊິຕົກແຕກເດ້ນີ້. ເອົາແບບ ໂຈມເອົາ. ເອົາລົງ 2 ແມັດ 2 ແມັດ 1 ເຊັນບໍ່? ພຸ້ນນະ ລຸງຄຳດີ ລຸງຄຳດີເຫັນໄຂ່ຍິ້ມເປີຍໆ ວ່າຕຽມຊິກິນນະ. ບໍ່ວ່າດອກ ບໍ່ວ່າດອກລາວວ່າ. ເອົາໝູຫົວໂລ້ນມາເຮັດຫຍັງຫັ້ນນະ? ຮະ? ເບິ່ງ ຫຍັບໄປອີກ. ເອີຍ ຂໍນັ່ງກ່ອນ. ກໍຄືພີ່ນ້ອງເອີຍ ມີປາກະປ໋ອງສອງແພັກນີ້ ແລ້ວກະຫຍັງນາຢູ່ນີ້ ເບິ່ງກັນ. ໂອ້ຍ ແກ້ກໍບໍ່ເປັນບາດນີ້ ເບິ່ງເດີ. ດຽວມີສອງແກັດ. ຮະ ຈີກໄດ້ໄໝຊັ້ນນະ? ຈີກເບິ່ງດູ ຈີກໂລດ. ມີ ເອົາມີຂອງແທ້ໆເລີຍ ຢ້ານໝໍກິນນ້ອຍຮ້າຍ ຢ້ານໝໍຫົວໂລ້ນນີ້ຮ້າຍເດ້. ສອງແກັດ ເວລາລຸງຄຳດີມາເນາະ ລຸງຄຳດີລາວຕົ້ມ. ເອົາແນ່ເພິ່ນ ເບິ່ງ ຊິຕັ້ງໄວ້ນີ້ກີ້. ເອົາແນ່ລຸງ ລຸງເອົາໄວ້ ມີສອງແກັດ ປາກະປ໋ອງສອງແພັກ ປາແດກ ເພາະວ່າເຮົາຕຳບັກຫຸ່ງອັນຫຍັງຕ່າງໆຄູ່ມື້ເດ້ ເລີຍຊື້ສອງໂຕນີ້ກໍໄດ້. ບໍ່ແລະ ແລ້ວກະນ້ຳຊີອິ້ວມາໃຫ້ໝູກີ້ກິນກັບຕົ້ມໄຂ່ ໂອເຄ ໜຶ່ງກະປຸກ ນ້ຳປາໜຶ່ງກະປຸກ ນ້ຳມັນພືດ ເທື່ອໝູກີ້ຢາກທອດໄຂ່ອັນນີ້ ກະທຽມເຄິ່ງໂລ ແປ້ງນົວຖົງລະໂລບໍ ສາວເທືອງນີ້ ມີຖົງລະເຄິ່ງ ເຄິ່ງບໍ່ໂຕນີ້ ກໍຄືໃຫຍ່ແທ້ຊະ ໝາກພິກແດ່ ນີ້ເດ້ ແລ້ວກໍໄຂ່ສອງກະແຕະ ແລ້ວກໍເຂົ້າສານໜຶ່ງກະສອບ ພີ່ນ້ອງເອີຍ. ແຕ່ວ່າຍັງບໍ່ໄດ້ມາ ເຂົ້າສານນະ ມັນເອົາມາບໍ່ໄດ້ ໃຫ້ເຂົາເຂົ້າມາສົ່ງ ສາວເທືອງເອີຍ. ກໍອັນນີ້ກໍເປັນເງິນທາງແມ່ກົງວາລີກັບເອື້ອຍຈູລີຄືເກົ່າຫັ້ນແຫຼະ ຜູ້ເພິ່ນເຮັດເຮືອນເນາະ. ດີໃຈບໍ່ສາວເທືອງ? ດີໃຈ. ເພິ່ນຮູ້ວ່າເຂົ້າສານໃກ້ຊິເບິດ ເພິ່ນໃຫ້ຊື້ເຂົ້າສານເນາະ ເພາະວ່າຢ້ານລຸງຄຳດີຫິວ. ໂດຍ. ພີ່ນ້ອງເອີຍ ລຸງຄຳດີລາວຍັງບໍ່ໄດ້ກິນເຂົ້າຢູ່ລາວວ່າ ລາວເວົ້າຫຍອກເນາະ. ກໍຖືວ່າໂອເຄເນາະພີ່ນ້ອງ ຢາກໃຫ້ສາວເທືອງນີ້ກ່າວຄຳຂອບມົກຂອບໃຈ ຂອບບຸນຂອບຄຸນທາງເພິ່ນຊື້ໃຫ້ ແລ້ວກໍເພິ່ນຊ່ອຍເຫຼືອຫຼາຍອັນຫຼາຍຢ່າງ. ເອົ້າ ລູກກໍຂໍຂອບບຸນຂອບຄຸນແມ່ ຄິດເອງກໍໄດ້. ແມ່ກົງວາລີກັບເອື້ອຍຈູລີເດີ ທີ່ຍື່ນມືຊ່ອຍຄອບຄົວຂອງລູກ ກໍຂໍໃຫ້ແມ່ກັບເອື້ອຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ກໍຂໍໃຫ້ແມ່ກັບເອື້ອຍລ່ຳລວຍເງິນທອງເດີ ສາ ສາທຸເນາະ. ກໍຖືວ່າເກັບໄວ້ເດີບາດນີ້ ເອົາຂຶ້ນໄວ້ເທິງພຸ້ນລະ ຫຼືຊິໄວ້ກະລ່າງບໍ່? ໄວ້ເທິງພຸ້ນແລ້ວເນາະ. ເບິ່ງ ຂ້ອຍຊິຂຶ້ນໄປສຳຫຼວດເຮືອນບາດນີ້. ເດັກໆໄປທາງໃດບໍ່ແລ້ວລູກ? ຜູ້ໃຫຍ່ແດ່ ພໍຫິ້ວເຄື່ອງຂອງໄດ້ນະ. ທາສີຢູ່ເທິງບໍ່? ນີ້ລະພີ່ນ້ອງເອີຍ ເຮົາກໍເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ ຄືບ່າວລິເພິ່ນເມືອວຽກພີ່ນ້ອງເອີຍ ເຮົາກໍເລີຍຢູ່ເບິ່ງງານຕໍ່ ຖ້າຕັດຖ້າຫຍັງ ອັນນີ້ໃຫ້ຊ່າງ. ນັ້ນເດ້ ຂຶ້ນເບິ່ງກ່ອນບາດ. ໂອ້ ຊ່າງ ໂອ້ ມີໝູ່ມາຊ່ອຍ. ຊື່ຈັ່ງໃດ ໝູ່ກີ້ນ້ອຍຜູ້ໜຶ່ງອັນນີ້? ບ່າວມືດ. ເອົາແຫຼະ ຄືຂາວຢູ່ ຄືຊື່ມືດວະ? ເປັນໄດຄືຊື່ມືດ? ຊື່ແທ້ເລີຍບໍ່? ເອົາແລ້ວ ຊື່ແທ້ເລີຍ. ອັນເດ້ ນ້ອງໆເພິ່ນທາສີພີ່ນ້ອງ ເພາະວ່າມື້ວານນີ້ທາສີໂຕນີ້ ມັນສີບໍ່ເຂັ້ມ ເພິ່ນກໍເລີຍໃຫ້ປ່ຽນເອົາສີໂຕມັນເຂັ້ມແດ່ບາດນີ້ ໃຫ້ມັນຄັກວ່າຊັ້ນ. ຊ່າງກໍໃຊ້ໄວ ຊິຮອບລະແປັບດຽວ ໂພດກໍເຫຼືອຊ່າງ. ໄວໆໆ ພີ່ນ້ອງເອີຍ ອີກບໍ່ນານດອກບາດນີ້ ຄັນໄດ້ໃສ່ຝາແລ້ວພີ່ນ້ອງເອີຍ ຕ້ອງແລ້ວ. ນັ້ນເດ້ ໂອ້ ນັ້ນເດ້ ເພາະວ່າຊ່າງເພິ່ນຊິໃສ່ຮອບຊະກ່ອນ ເພິ່ນຄ້ານຕັດເດ້ ເພິ່ນກໍເລີຍເອົາແຜ່ນຍາວໃສ່ໃຫ້ມັນຮອບກ່ອນ ທຳອິດນະ. ຍັງໄດ້ຕັດຢູ່ບໍ່ໂຕນີ້? ໃຫ້ກຸ້ມໆ ສ້າງລຽງເຮັດ. ຮຽບຮ້ອຍ ຊ່າງວຽງເຮັດ ວິທີການບາກບໍ່ນີ້ນະ ຈົ່ງນ້ອຍໄວ້ກໍເປັນ ມັນດີແລ້ວ ຮ້າຍແລ້ວ ຫັກກ້ອຍຖິ້ມເຮັດແນວໃດ? ບໍ່ໄດ້ໄວ້ດອກ ບໍ່ເຂົ້າດອກ ເຂົ້າຢູ່ ດຽວເຂົ້າ ເຄາະໜ້ອຍໜຶ່ງບໍ່ໄດ້ບໍ່? ຊິແຕກໄດ້ເຄາະເລີຍ ບໍ່ແຕກ ມັນຄາສີຊື່. ມັນຍັງໂຕດອກໄດ້ບໍ່ຖືກໃຈ ດຶກຖິ້ມເລີຍບໍ່ໄດ້ນີ້. ຖິ້ມເລີຍ ໂອ້ຍ ດຶກຖິ້ມເຮຍແລ້ວ. ມັນຢ້ານມັນແຕກເນາະ. ມັນບໍ່ແຫຼມເດ້. ອ້າວ ຊິຕົ້ມໝີ່ກິນແລ້ວບໍ່? ໂອ້ ໄດ້ໝີ່ແລ້ວທືນເລີຍເມື່ອກີ້. ເຮັດໄດ້ ເຮັດໄດ້ ເຮັດໄດ້. ລຸງເນືອງລາວບໍ່ປະເນາະ. ເອີ ເສັດແລ້ວ. ຈັບມາແຜ່ນໃດແລ້ວເສັດແຜ່ນນັ້ນ. ເອົ້າ ມັນບໍ່ເຂົ້າບໍ່ໂຕນີ້? ນີ້ລະ ຍັງ ເຂົາຍັງບໍ່ໄດ້ຕອກ ແຜ່ນໂຕອັນຕັດມາກີ້ນີ້ນະ. ໂຕນີ້ບໍ່? ບໍ່ນະ ໂຕຕັດມາກີ້ນີ້. ເປັນລຸ່ມຢູ່ໃດ ເຂົ້າແນ່. ກົ້ມລົງໄປເອົາ ເຂົ້າ ພື້ນແປ້ນ ຊິໄດ້ ນີ້ນະ ບ່ອນເຮົານັ່ງ. ເອີ ມັນບໍ່ທັນໄດ້ ເອີ ຊອກເຂົ້າໄປ ສີແລ້ວຄ່ອຍຕອກເຂົ້າເນາະ. ບໍ່ສີບໍ່ໄດ້ເດ້. ໂຕນີ້ ໂຕນີ້ເສີມ ໂຕນີ້. ເອີ ບໍ່ເສີມມັນຕອກບໍ່ໄດ້ເດ້. ສົ້ນມັນບໍ່ພຽງກັນ ຄັນບໍ່ເສີມ ຕ້ອງໄດ້ເສີມ. ເອົາແຜ່ນໜຶ່ງມາໃສ່ແລ້ວຈັ່ງຕັດກ່ອນເນາະ ແລ້ວຈັ່ງແທກເອົາເນາະ. ເອົາເບິດແຜ່ນກ່ອນ ມັນເປັນຫຍັງ? ບໍ່ໄດ້ນະ. ແທກເອົາລູກເນາະ ແທກເອົາມາເລີຍ ຕັດກໍໄດ້ລະ ຕັດໜ້ອຍດຽວນະ. ແກ້ແມັດແທກແລ້ວແຫຼະ. ມາ ມາ. ເປັນໄດ້ກໍໄດ້ຕັດສິ ເອົາບໍ່ໄດ້ເອົາຕິ ຫົວບໍ່ລະ ຫົວລົງນີ້ ອາລົມດີແທ້ມື້ນີ້. ບາກເອົາບໍ່ຫວ່າງນີ້ນະ ບາກເອົາເນາະ. ຫວ່າງໃດ? ຫວ່າງຫາຈູນັ້ນແຫຼະ ຕົວນີ້ນະ. ບາກຊຸດນີ້ນະ. ເອີ ໃຫ້ມັນຊຸດນີ້. ບາກໜ້ອຍດຽວເນາະ. ບໍ່ເໝາະບໍ່? ເຮົາຕ້ອງເອົາ ມື້ນັ້ນເຮົາບາກອັນນີ້ນະ ເຮົາເອົາຕອກດ້ານນີ້ນະ. ເອີ ໄດ້ບາກແລ້ວ ເນາະ. ນີ້ເຂົາກໍບໍ່ຮູ້ແຫຼະ. ເອີ ກ້ອນເຫຼັກເລີຍນະ ມັນແຕກ ແຕກ ຕົກເຂົ້າກາຍໄດ້ຕໍ່ເອີຍ ບາກນະ. ໂດຍ ໂດຍ ໂດຍ. ເອົາ ເອົາ ສ່ຳໃດກໍເອົາ ເອົາເທົ່າໃດ? 278 278 ເອົາ ເງິນຈະຕັດບົນຂະໜາດ 278 ມາ ມາ ສາມສີ່ພັນບໍ່ ເງິນຈະຕັດບົນ. ຖ້າວ່າຊິໃຊ້ຈົນຮອບກ່ອນບໍ່ ດຽວນີ້ຈັ່ງຊິຕັດທີລະແຜ່ນນະ. ຢູ່ມັນ ຢາກເຮັດວັນນີ້ເດ້ກ່ອນ. ເພາະວ່າມັນໄດ້ຊ່ອຍກັນຈັບຫັ້ນນະ ໂຕນັ້ນຍັງບໍ່ໄດ້ເຮັດເປັນຄູ່ ເຮັດກໍໄດ້. ຄັນເວົ້າແນວນັ້ນລະ ເຮັດໂຕນັ້ນແລ້ວລະມາຕອກໂຕນີ້ພ້ອມໄດ້ຊັ້ນນະ ໃຫ້ມັນຮອບ. ເພາະວ່າໃຫ້ມັນຮອບຄັກໆເດ້. ໃຫ້ມັນຮອບຄັກໆກ່ອນນະ ວ່າແມ່ນວ່າ ເພາະລິງ ເພາະວ່າ ເອົາຜູ້ສາວຂຶ້ນມາກໍບໍ່ມີໃຜຄ່ອຍເຫັນແລ້ວນະ ບາດນີ້ຮອບລະເນາະລິງ. ຂຶ້ນມາຫຼິ້ນເກມບໍ່? ເອີ ຜູ້ສາວມາຫຼິ້ນເກມ. ມື້ນີ້ເຂົາມັກຫຼິ້ນເກມກັນເດ້. ຍິງແມ່ ຍິງແມ່. ໂອ້ ໜຸ່ມມືດກໍມາຊ່ອຍເບິດມື້ອີ່ຫຼີນີ້ ບໍ່ໄດ້ເຂົ້າໂຮງຮຽນບໍ່ປີນີ້ກີ້ໂຕ? ບໍ່. ຮຽນຈົບແລ້ວ ຮຽນຈົບແລ້ວ. ຈັກຈົບ ປ.ໃດ? ຫາກວ່າຈົບແລ້ວ ປ.5 ຈົບ ປ.5 ລະ. ເອີ ສ່ຳກັນແລ້ວ ໃສ່ກັບອ້າຍ ອ້າຍກໍຈົບ ປ.5 ຄືກັນ. ປ.5 ພໍແລ້ວ ພໍໝູ່ຂຽນຕາເຮົາບໍ່ໄດ້. ພໍໝູ່ຫ້າມຶງຂຽນ ຫ້າມຶງອ່ານເປັນບໍ່? ແຕ່ນັ້ນກໍຍາກແລ້ວບໍ່ ການຮຽນນີ້. ໂອ້ ວຽດມັນ ປ.3 ມັນກໍຍາກແລ້ວ. ຢ່າ ຜູ້ຢາກຄືເຮົານີ້ແຫຼະ ຜູ້ບໍ່ຢາກເພິ່ນວ່າຄວາຍບັກຫຼາຍເດ້ ບາດມາແລ້ວ ຜູ້ເປັນເຈົ້າເປັນນາຍຍາດກັນຢູ່. ບໍ່ ໂອ້ຍ ແນວມັນແຫຼະ ບ້ານເຮົາຄືກັນເດ້. ບໍ່ ບໍ່ ຮຽນເບິດຈົບເບິດ ເບິດງົວເບິດ. ແທກເອົາຫຼາຍໆແຜ່ນກ່ອນລຸງວຽງ. ເອີ ເອົາຫ້າແຜ່ນເອົາແຫຼະ ແທກກ່ອນ. ເອົາຫຼືບໍ່? ໂຢ ເຈົ້າຊິດູມາແທກອີກເຮັດຫຍັງ? ກໍເອົາຕົວນັ້ນແຫຼະ ເອົາສົ້ນຕົວນີ້ແທກກໍໄດ້ ເປັນຫຍັງ? ສ່ວນຕົວນັ້ນຕັດອອກ. ບໍ່ມີໃຜຮ້າຍເລີຍ. ເບິ່ງຊິລົງແດ່ນີ້. ທັງຊິໃຫ້ຂ້ອຍໄປຕັດພ້ອມ ທັງຊິເຮັດຫຍັງເດ້. ໄປ. ຢ່າເອົາຮຽງຕົງຕົວນີ້. ຮຽງບໍ່? ເອີ ເອົາເລີຍ. ຫ້ຳ ຫ້ຳ ຫ້ຳ. ເປັນລຸງຄຳດີນີ້ເນາະ. ໂຍ ສົມກັບເປັນຊ່າງຫຼາຍພັນປີອີ່ຫຼີນີ້. ແມ່ນແຫຼະ ຂະໜາດບໍ່ໄດ້ຈົບມາແຕ່ໂຊວຽດນະ ຄັນລຸງນິດມາເຕັກ. ມັນຍັງວ່າບໍ່ ວ່າເປັນບາດດຽວຕອກເລີຍກໍບໍ່ຖືກໄມ້ແລ້ວບໍ່ດຽວນີ້. ເວົ້າບໍ່ເປັນແລ້ວບໍ່. ໃຫ້ລຸງວຽງຕັດໃຫ້ເພິ່ນໂລດ ເຈົ້ານະ ເພິ່ນເປັນຜູ້ຕອກ. ແມ່ນ ຢູ່ຫຼາຍຄົນກໍ ເສຍປະໂຫຍດຊື່ໆເນາະ ຢູ່ລະ ຮະ ຍັງຊ່າງຕໍ່. ນ້ຳມັນອັນນີ້ນະ ສີໃນກົກໄມ້ນີ້. ໃຊ້ໄມ້ອັນນີ້ ລອງມາ. ບັດຕີໝອກມັນແຕ່ລະອັນໄດ້ເຮັດຫ້າງ ເຮັດຄັນໄດຂຶ້ນຄູ່ອັນເດ້. ເຮົາເຮັດຫ້າງກ່ອນ ເຮົາຊິແລ້ວ ເຮົາເຮັດຫ້າງແລ້ວ ເຮົາແລ້ວພາຍໃນຕີໝອກໄປເລີຍໄດ້ບາດ. ບາດນີ້ໄດ້ ເຮັດຫ້າງໃໝ່. ມັນຈັ່ງບໍ່ໄດ້ ຮະ ໝອກຕົວໃດ? ວ່າບັດແລ້ວໝອກແຈມັນແຕ່ລະອັນແລ້ວ. ໂອ້ຍ ຊິຖາມໄວ້ກ່ອນ. ຮະ ໂອ້ ເຈົ້າແລ້ວມາໃສ່ມາໄດ້ໄໝ? ມາໄດ້ ໃສ່ໄມ້ນະ. ຈັບທັງສອງກັນໄດ້ຈັ່ງໃສ່ນະ ເຫັນວ່າກໍໄດ້. ອ້າວ ເອົາ ໂຍ ໃຫ້ມັນພຽງກັນກ່ອນເດ້ ໂຍມາທາງລຸງເນືອງພີ້. ຊ່າງຕໍ່ຈັບເບິ່ງດູ ສົ້ນມັນ ມັນພຽງກັນແລ້ວ. ບໍ່ໃຫ້ຊ່າງຕໍ່ຈັບສົ້ນມັນນະ ລຸງເນືອງ ເບິ່ງ ໃຫ້ຊ່າງຕໍ່ຈັບສົ້ນ. ມັນຍາວບໍ່ນີ້? ບໍ່ ຈັບສົ້ນ ໂຍມາໂລດຊ່າງຕໍ່. ເອີ ຢູ່ໄປໃນນັ້ນກໍບອກ. ເອີ ໄກກໍຍັງ ຍູ້ແຮງໂພດ ເຫັນວ່າຍູ້ກໍໄດ້. ເບິ່ງບັດນີ້ ເອີ ໄດ້ບໍ່? ໄດ້ແລ້ວບາດນະ ຄັນຂ້າງຊ່າງຕໍ່ພຽງແລ້ວນະ. ເອີ ແລ້ວເຮົາຊິມອກຢູ່. ເຫັນໄດ້ ຢ່າຖິ້ມແບບເພິ່ນໄດ໋. ແບບເພິ່ນມາດຕະຖານຂະໜາດໃດເນາະ. ເອົາແຫຼະ ເພິ່ນຫັກໃຫ້ສອງ ມາຖາມຫາຕໍ່ ລູກໄຟ ກໍໄຟມາ. ຕິດບໍ່ລອດ ບໍ່ໃຫ້ໂບນັດ ໄປ. ມາ ໄປ. ເຈົ້າບໍ່ດຶງໄປກໍບໍ່ໄດ້ເດ້ ໄປຍູ້ໄປບໍ່ດີຕົກຕະລາງ. ເອົາເດີ ສັນຍານເດີ ວ່າສ່ຳນັ້ນ ໂອເຄ. ເບິ່ງ ດູດມາ ດູດມາ. ເອົາຂຶ້ນໄດ້ໄໝ? ເອົາຂຶ້ນ ຂຶ້ນອີກໜ້ອຍໜຶ່ງ ທາງເຮົາ ນີ້ມັນໄດ້. ເອົາເລີຍ ເອົາເລີຍເນາະ ເອົາເລີຍຕໍ່. ສົ້ນໄມ້ນີ້ແຫຼະ ບັດແລ້ວໄດ້ຕັດໃຫ້ມັນພຽງແລ້ວລະ ປິດເດ້ເນາະ. ປິດຫຍັງ? ສົ້ນຂ້າງນີ້ລະ. ຕົ້ນນາແດມາກໍໄດ້ປິດແລ້ວນີ້. ສຶກແລ້ວ. ຍັງຕອກເຫຼັ້ມດຽວກໍປາໄດ້ບໍ່ໄດ້ ໄດ້ສອງແລ້ວ. ຍັງຄ້າງຊ່າງຕອກບໍ່ຕໍ່? ເອົາ ພີ່ນ້ອງເອີຍ ບາດນີ້ ຄລິບນີ້ກໍຖືວ່າ ໂອ້ ຊ່າງເຫຼັງຕົວນີ້ ຊ່າງສີເດ້ນີ້ເນາະ. ເບິ່ງອ້າຍຂຶ້ນເດ້. ອຶບ ອຶບ ຮະ ສຽງໃຜ? ສຽງເກັບຍອດໝາກບວບອີກແລ້ວວະ ລຸງຄຳດີ. ໄດ້ ໄດ້ເຈົ້ານີ້. ເອົາ ພີ່ນ້ອງ ຄລິບນີ້ກໍຈົບຄລິບກ່ອນ ມັນຍາວແລ້ວ. ໂອເຄເດີ ບາດນີ້ລໍຊົມນຳກັນ ພີ່ນ້ອງ ເຮືອນຊານ ວ່າມັນຊິອອກມາແບບໃດ ແບບມັນແລ້ວ. ຖືວ່າງາມພໍສົມຄວນເດ້ນີ້ ກໍໄດ້ຂະໜາດແຄ່ໃສ່ຮອບເດ້ນີ້. ໂອເຄ ມາເບິ່ງເດີ.